ສະບາຍດີພີ່ນ້ອງ ສະຫວັດດີຄ່ະ Welcome back to Tip Channel ເດີພີ່ນ້ອງ. ມື້ນີ້ເປັນມື້ຂຶ້ນເຮືອນໃໝ່ນ້ອງຊາຍເນາະ ທິບໄປຕະຫຼາດ ຫາກໍວ່າເພິ່ນແຫ່ແລ້ວພີ່ນ້ອງ ເພາະວ່າເພິ່ນແຫ່ຕາມໂມງເນາະ. ເຈົ້າມາທັນແຫ່ເຊີຍເນາະ ເອີຍດອນ ເມື່ອກີ້ຄືວ່າເຫັນນັ່ງຢູ່ເຮືອນຢູ່. ອັນນີ້ຮອບທີສາມບໍ່ນີ້? ຮອບທີສາມແຫຼະ. ແພນດ້າກໍມາພີ່ນ້ອງ ຂຶ້ນເຮືອນໃໝ່. ໂອ້ ດີໂດຍ ດີໂດຍ ຖືຫຍັງອັນນັ້ນໂດຍ? ແຕ່ວ່າມາແຕ່ນານີ້ ຫຼານໄປເຊີນມາບອກ ຈະໄດ້ຫາຍໄປເຮັດວຽກ. ນີ້ເປັນດີ ດອກອັນສອງ ໃຫ້ເງິນຄຳແກ້ວໄຫຼຫຼັ່ງມາໂຮມ ແລ້ວທີ່ສອງພັດ ວັດສາມ ເປັນທີ່ເປັນທັກທີ່ ແລ້ວກໍຂຶ້ນມືໄວ້ລົງຟ້າ ເພື່ອມືໝັ້ນຄັນຍືນເງິນ. ພົງແມ່ເຈົ້າຢູ່ໃນໃສເນາະ ຂ້ອຍອິດສາເທີ. ເອິກເອີຍ ເອິກ ເອິກ. ເອົາເທື່ອທີສອງ ເອິກເອີຍ ເອິກ ເອິກ. ເອິກເອີຍ ເອິກ ເອິກ. ໂອ້ ແຈ້ງແລ້ວເນາະ. ພັນໄດ້ເດ້ເນາະພໍ່ໃຫຍ່. ໂອ້ ພັນດີບໍ່? ພັນດີແປກປະຫຼາດ ພັນວ່າຝູງໝູ່ຍາດພີ່ນ້ອງ ທັງເສດຖີ ແລະ ຊາວຂ້າ ຄົນຂອງເຂົາໃນເຮືອນແຕ້ມອັງ ສາທຸ ທັງສັງວານ ຄຳ ໃຫ້ພໍ່ເຖົ້າເອົາໃສ່ໄມ້ ຫຼົ່ນຫຼອດປະມານເອົາ. ເອົາໝົດເທົ່ານັ້ນລະໄດ໋. ເອີ ເອົາຊະນອນ ເອົາຊຸມນີ້ໄປພຸ້ນກ່ອນ ນອນ. ອັນນີ້ແມ່ນບັນຍາກາດທາງນອກພີ່ນ້ອງ ທິດບາງກໍມາໄດ້ພີ່ນ້ອງ ຫາກໍມາຮອດ ບໍ່ເຫັນໜ້າເຫັນຕາດົນດົນ ກາຍໄປກໍບໍ່ເຫັນ ຈັກວ່າໄປຢູ່ໃສ. ອອກແຕ່ປ່າບໍ່? ແມ່ນແຫຼະ. ໂອ້ ບໍ່ເຫັນເພິ່ນເນາະ ອອກແຕ່ປ່າ. ເອີ ເຫັນທາງນີ້ບໍ່? ຂຶ້ນທາງນັ້ນ. ສ່ວນທາງນັ້ນກຳລັງຈັດແຈງພາເຂົ້າຢູ່ພີ່ນ້ອງ. ຕອນນີ້ຍາທ່ານມາຮອດແລ້ວກະເພິ່ນກະເຮັດສູດຖອດກ່ອນເນາະພີ່ນ້ອງ ກ່ອນຊິຂຶ້ນເຮືອນ. ເພິ່ນສູດຖອດແລ້ວບໍ່ນີ້? ແມ່ນ ສູດຖອດກ່ອນຈະຂຶ້ນເຮືອນເດ້. ທິບນັດພະອາຈານໄວ້ວ່າປະມານ 7 ໂມງເນາະ ແຕ່ວ່າທາງຍາທ່ານທີ່ວ່າເດີນທາງມາຈາກວັດໂພນງາມ ເພິ່ນມາຮອດກ່ອນ 7 ໂມງ ແລ້ວເພິ່ນກໍເລີຍສູດຖອດເລີຍພີ່ນ້ອງ. ໂດຍເອີຍ ເຊົາແມ່ລູກຫຼານ ແມ່ເຖົ້າແພງ ແມ່ເຊົາ ເຊົາ. ໄມ້ກ່ຽວນີ້. ເຂົ້າໄປກໍຖິ້ມ ເອົານິມົນຂຶ້ນ. ຢູ່ດີມີສຸກ ມັ່ງມີສີສຸກ. ອອກມາຕ້ອນຮັບອາຈານ. ບໍ່ເປັນຫຍັງດອກ ເອົາເບິ່ງນ້ອງເນີຍດີໆ. ນິມົນເພິ່ນນະ. ພາດເພິ່ນຢູ່ໄກສອນ. ໂດຍ. ທີ່ຮູ້ກັບຍາທ່ານແກ້ວ. ເອົາໄວ້ເລີຍ. ຕົວນີ້ກໍເອົາໄປຄືກັນ. ແກະບໍ່ ເລີຍ ບໍ່ໄດ້ແກະ ເອົາໄປໂລດ ເອົາໄປໝົດແຕ່ລະດ້ານນີ້ ໂທງລະງົວ. ຫຼັງຈາກພິທີສູດຖອດລຽບຮ້ອຍແລ້ວ ແລ້ວກະໄດ້ນິມົນຄູບາຂຶ້ນໄປນັ່ງທາງດ້ານໃນເຮືອນເນາະ. ຂັ້ນຕອນຕໍ່ໄປ ຫຼືວ່າພິທີຕໍ່ໄປກໍຄືການໃສ່ບາດ ເຊິ່ງພີ່ນ້ອງອາດຈະເຫັນວ່າຄົນຄືວ່າບໍ່ຫຼາຍປານໃດເນາະ. ກໍເນື່ອງຈາກວ່າຄອບຄົວຂອງທິບໄດ້ແຈ້ງສະເພາະຄົນທີ່ສະໜິດເນາະ ເພື່ອນບ້ານທີ່ສະໜິດກັນ ແລະກະຍາດພີ່ນ້ອງໃກ້ຊິດຕິດແທດເທົ່ານັ້ນ. ເນື່ອງຈາກວ່າຖ້າຈັດງານໃຫຍ່ກໍຕ້ອງໃຊ້ງົບປະມານຫຼາຍເນາະພີ່ນ້ອງ. ອັນນີ້ກໍເປັນການຈັດງານແບບບ້ານໆ ນ້ອຍໆ ແຕ່ອົບອຸ່ນພີ່ນ້ອງ. ກະພິເສດສຸດໆ ກໍຄືມີຍາທ່ານແກ້ວ ພ້ອມດ້ວຍຍາລຽນ ຍານຳ ແລະກະພະອາຈານຈາກຝັ່ງໄທ ແລະກະຄູບາຈາກບ້ານທິບມາຮ່ວມງານ ເພື່ອເປັນສິລິມຸງຄຸນແກ່ງານຂຶ້ນບ້ານໃໝ່ ສຸດແສນຈະດີໃຈເລີຍ. ໃສ່ແລ້ວບໍ່? ເອີຍ ອັນນັ້ນກໍແມ່ນ ຮະ? ເຂົ້າອີກນີ້ ມັນໜ້ອຍກໍເອົາອີກໂລດນີ້ ຂະໜົມນະ. ມີແພບໍ່? ແພກໍມີຫັ້ນແຫຼະ. ໃສ່ລະ ດຽວໆ ແພໃສ່ລະບໍ່? ນີ້ໆ ລຸງດຳ ອັນນີ້ໆ ໃຫ້ເພິ່ນຢືມແພແດ່ ແພບ່ຽງບານ. ອາດຈະຖ່າຍບ້ານບໍ່ລະອຽດປານໃດເນາະພີ່ນ້ອງ ເພາະວ່າຕອນແຫ່ຫັ້ນທິບກໍມາເກືອບບໍ່ທັນ ເພາະວ່າທິບໄປຕະຫຼາດໄປຊື້ຂອງເພີ່ມເຕີມມາເນາະ. ວຽກກໍຫຼາຍ ຖ່າຍນຳກໍບໍ່ທັນແດ່ພີ່ນ້ອງ ກະຖ່າຍຄລິບສັ້ນໆເນາະ ສຳລັບຄລິບນີ້. ແກງປາລະຕົ້ມຊິຮຽງເຂົາເດີ ເພາະວ່າມັນໃສ່ບໍ່ໄດ້ ມັນເຫຼືອຂະໜົມ. ເອົາໄປໃສ່ອັນທາງແຕ່ລະພາກແຕ່ລະພາກ. ຖ້ວຍໃຫຍ່ເຮົາສ່ຳນີ້ກໍໄດ້. ເອົາໄປເສີມພາລະອັນ ພາລະອັນ ຊ້ອນ ພາລະອັນ ຊ້ອນ. ຊ້ອນ ຊ້ອນ ຊ້ອນໂລດ ໝ່ອງໃດປຸງໃດ ຊ້ອນໃສ່ໂລດ. ຍັງ. ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອາຍຸ ວັນໂນ ສຸຂັງ ພະລັງ. ອິມິນາ ປຸນຍະກັມເມ ນະ ອຸປັດຊາຍະ ຄຸນຸດຕະລາ ຈາລິໂຍປະກາລະຈະ ມາຕາປິຕາ. ໂລກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາ ຕັ້ງແຕ່ນີ້ຕໍ່ໄປໃຫ້ລູກຫຼານຫັ້ນຄ້ຳຄູນໝູນຂຶ້ນ ການກິນຮຸ່ງເຮືອງ ມີຄວາມສຸກຄວາມຈະເລີນ ເງິນໄຫຼນອງທອງໄຫຼມາ ໃຫ້ແມ່ນເງິນເຂົ້າແກ້ວໃຫ້ໄຫຼມາປານນ້ຳແກ້ວເດີ ຂອງແພງໆ ຄືນ້ຳແກ້ວຄາລາດໃຫ້ໄຫຼເຂົ້າໃສ່ຖົງ ອາຍຸ ວັນໂນ ສຸຂັງ ພະລັງ ຍືນຍືນເດີ. ມີລ່ຳລວຍ. ເອົາ ຢາກພັກຜ່ອນບໍ່? ສາ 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 ມີສິ່ງດີໆເດີ ເອີ ປັບປຸງຊຸ່ມເຢັນຢູ່ດີມີແຮງແລ້ວ ຊຸ່ມເຢັນແລ້ວ ນີ້ເປັນນີ້ຂຶ້ນເຮືອນໃໝ່ໃສ່ກະເບື້ອງເຕັມເນາະ ເອີ ຂຶ້ນເຮືອນໃໝ່ໃສ່ກະເບື້ອງເຕັມແລ້ວ ໃຫ້ໝູ່ເຈົ້າການກຸ້ມຮຸ່ງເຮືອງ ຕະ ຢູ່ດີເຈັບຢ່າໄດ້ ໄຂ້ຢ່າເບີດ ແດດຢ່າໄໝ້ ໄຂ້ຢ່າຖືກ ໃຫ້ໝູ່ເຈົ້າຫັ້ນແກ່ນຄືກົກຕານ ໃຫ້ກ້າຄືຕາເວັນ ໃຫ້ຮັ່ງໃຫ້ມີ ມີໂຊກມີລາບ ແລ້ວຕັ້ງແຕ່ນີ້ຕໍ່ໄປ ຂຶ້ນມຸງໆ ບໍ່ໃຫ້ລົງຈັກເທື່ອ ຄິດເງິນໃຫ້ໝູ່ເຈົ້າໄດ້ເງິນ ຄິດທອງໃຫ້ໝູ່ເຈົ້າໄດ້ທອງ ອັນວ່າເງິນຄຳແກ້ວໃຫ້ໄຫຼມາປານນ້ຳແກ້ງ ຄັນແມ່ນຂອງແພງໆ ຄືດັ່ງແກ້ວຄາລາ ໃຫ້ໄຫຼເຂົ້າໃສ່ຖົງໝູ່ເຈົ້າເດີ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ 101 ພັນສາ ສາທຸ ເອົາ ຜູກແລ້ວບັດນີ້ ອາຈຸລະວ່າກໍເພິ່ນມານອນໃຫ້ເຂົາເຕີງເດີ ໄປໄດ້ໃສແລ້ວແຫຼະ ປີໃໝ່ໃຫ້ມີໂຊກມີລາບແລ້ວ ມາຂຶ້ນ ເຈົ້າກໍໃຫ້ຢູ່ດີມີແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນ ແລ້ວໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ມີແຕ່ຄວາມສະດວກສະບາຍ ໝັ້ນຄົງໃນພຸດທະສາສະໜາ ໝັ້ນຍືນ ໝັ້ນຍືນ. ເຮັດໃຫ້ມັນໝັ້ນຄົງ ມີແຮງ ເຢັນເປັນສຸກເອີຍ ສ້າງ ສ້າງໄດ້ໃຫ້ມີເງິນຄຳໄຫຼຫຼັ່ງເຂົ້າ ເຂົ້ານ້ຳໄຫຼຫຼັ່ງນອງ ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວ່າງ ໃຫ້ກວ້າງໃຫ້ຂວາງ ໃຫ້ຮັ່ງໃຫ້ມີເດີ ໃຫ້ເຈົ້າມີສີໄຊຊຳໜ້າ ຄືເດືອນເພັງ 15 ຄ່ຳ ບໍ່ໃຫ້ເຫັນເວນ ບໍ່ໃຫ້ຕ້ອງກັບຂອງ ບໍ່ໃຫ້ມີ ມີແຕ່ຄວາມສຸກຄວາມຈະເລີນ ກາຍສະບາຍໃຈ ໝັ້ນຍືນລ່ຳລວຍ. ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາ ແດດຢ່າໄໝ້ ໄຂ້ຢ່າຖືກ ນາງເອີຍ ໃຫ້ເຈົ້າແກ່ນຄືກົກຕານ ໃຫ້ເຈົ້າກ້າຊິງຕາເວັນ ຕັ້ງແຕ່ນີ້ຕໍ່ໄປ ອາຍຸໃຫ້ເຈົ້າຍືນຍາວໝັ້ນພັນປີ ຄວາມຫຼວງ ວັນນະໃສສອງເຫຼື້ອມ ຊິຄືດາບດັ່ງທອງ ສຸຂີສຸກສະບາຍລ່ຳ ໂລຄາຢ່າບັງບຽດ ສັບພະໂພຍພະຍາດຮ້າຍ ໃຫ້ໜີເວັ້ນຫ່າງໄກ ຕັ້ງແຕ່ນີ້ຕໍ່ໄປ ຂໍໃຫ້ເຈົ້ານັ້ນໄດ້ກຳລັງເອກມະຫາສານ ນາງເອີຍ ດົນບັນດານຫຼັງສູງ ໃຫ້ທໍ່ປາຍສານຊ້າງ ໃຫ້ເຈົ້າມີໃຈກ້າ ກຳລັງກາຍແຂງແກ່ນເດີ ໃຫ້ເຈົ້າກ້າແກ່ນໝັ້ນຍືນ ເທົ່າທົ່ວໄດ້ລັນ ມີເງິນມີທອງ ຄິດເງິນໄດ້ເງິນ ຄິດທອງ ເງິນທອງໄຫຼຫຼັ່ງມາ ເຂົ້ານ້ຳໄຫຼຫຼັ່ງມາ ເງິນທອງໄຫຼຫຼັ່ງເຂົ້າ ຕັ້ງແຕ່ນີ້ຕໍ່ໄປ ຂຶ້ນມຸງໆ ຢ່າລົງຈັກເທື່ອ ອາຍຸໝັ້ນຂວັນຍືນ ໝັ້ນຍືນເດີ. ຊິຖືປູກເທິງເນາະ ຊິບໍ່ເທິງລະຜູກແຂນເຄີຍຫັ້ນເນາະ ດຽວນີ້ຂຶ້ນມຸງໆ ບໍ່ລົງຈັກເທື່ອ ອາຍຸຍືນຍາວຮ້ອຍພັນປີ ຢ່າເຫຼືອງຫຼາ ວັນນະຄືໃສສອງເຫຼື້ອມ ສະເໝີທາບດັ່ງທອງ ສຸຂີສຸກສະບາຍລ່ຳ ໂລຄາຢ່າບັງບຽດໝູ່ເຈົ້າເດີ ຕັ້ງແຕ່ນີ້ຕໍ່ໄປ ສັບພະໂພຍພະຍາດ ພູມຊຳນານນີ້ນະ ອ້າວ ໂອ້ຍ ໂອ້ຍ ຈັກຊິເຮັດແນວໃດ ຫາໜ້າມັນສັ່ນ ອະດີອະລອງ ຄູບໍ່ໄດ້ນີ້ ຫາໜ້ານັ້ນຫຼຸດແລ້ວ ເອົ້າ. ຄວາມສຸກຄວາມຈະເລີນ ໃຫ້ໄດ້ນັ່ງກິນນັ່ງທານ ເປັນພໍ່ສິນພໍ່ທຳມັນເດີ ສາທຸ ໃຫ້ເບິ່ງແຍງ ໃຫ້ ຫຼວງ ວັນນະໃສສອງເຫຼື້ອມ ຊິຄືດາບດັ່ງມະນີ ສຸຂີສຸກສະບາຍລ່ຳ ໂລຄາຢ່າບັງບຽດ ສັບພະໂພຍພະຍາດຮ້າຍ ໃຫ້ໜີເວັ້ນຫ່າງໄກ ຕັ້ງແຕ່ນີ້ຕໍ່ໄປ ຂໍໃຫ້ເຈົ້ານັ້ນໄດ້ກຳລັງເອກມະຫາສານ ດົນບັນດານຫຼັງສູງ ໃຫ້ທໍ່ປາຍສານຊ້າງ ໃຫ້ເຈົ້າມີໄຊກ້າ ກຳລັງກາຍແຂງແກ່ນ ໃຫ້ເຈົ້າກ້າແກ່ນໝັ້ນ ໄປເທົ່າສູ່ນິລັນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ເຕນໃຫ້ບໍ່ໄດ້ມາ ບຸນມານີ້ສອງຈີ ບໍ່ແມ່ນຫ້າ ບຸນບ້ານສາທຸ ໂອ້ ບ້ານເຂົາຈະເລີນເລີຍ ທາງຄອນກຣີດໄດ້ນະບ້ານ. ຂອບມຸກຂອບໃຈຫຼາຍຍາທ່ານ ໂດຍ ສາທຸ ໂດຍ. ກັບກ່ອນ ໂດຍ ໂດຍ ອັນນີ້ ອັນນັ້ນ ຂະນ້ອຍ ບໍ່ມີ ກໍຕ້ອງເຮັດແລ້ວ ຖວາຍປັດໄຈ ໂດຍ ສົມທົບຄ່າເດີນທາງ ພະອາຈານ ແມ່ນຊິເດີນທາງໄກ ໂດຍ. ບໍ່ມີແລ້ວ ເຂົາຈະເອົາເຮົານະ ເຮົາຄິດວ່າ ຫຼາຍກໍເອົາແຫຼະ ໂດຍ ເອົາບໍ່ຫຼາຍ ເອົາ ແລ້ວໄປຊື້ຂະໜົມແຈກ ໂດຍ ແມ່ນ. ຊິຊອຍຫຼາຍຢູ່ ມັນຄ່າຊອຍນັ້ນຊອຍນີ້ ໂດຍ ຍັງມາຊອຍ. ໂດຍ ພະອາຈານ ໂອ້ ໄປໄຊສົມບູນເລີຍ ຄຳມ່ວນ ນາງອູເພິ່ນຜ່ານຫັ້ນ ໂອ້ ໃຫ້ໄປ 10,000 ພໍບໍ່ພໍບໍ່ ເພິ່ນໄປແລ້ວບໍ່? ໄປກວດຢູ່ວຽງຈັນທີແລ້ວ ວ່າຊິໃຫ້ໄປກວດ ຢູ່ພຸ້ນ ຊິພາໄປຜ່າຕັດຢູ່ສີນະຄະລິນ ມັນກະດູກ. ເພິ່ນໄປແລ້ວບໍ່ພະອາຈານ? ເພິ່ນໄປວຽງຈັນແລ້ວ. ໂອ້ ໂອນເງິນໄປໃຫ້ແລ້ວ. ໂດຍ ໂອ້ ບັດນີ້ບ້ານກວ້າງໄດ້ບັດນີ້. ໂດຍ ເຫຼືອແຕ່ເພດານແລ້ວບັດນີ້ ງາມໆ. ນອນໄດ້ແລ້ວພະອາຈານບັດນີ້. ປີໃດແລ້ວບັດນີ້? ປີໃດເທົ່າໃດ ນິຊາບ ຢືມເງິນປ້າຕົວະ ຢືມເງິນ ປ້າກໍບໍ່ມີໃຫ້ຢືມ ປ້າກໍສຸດຂອງປ້າແລ້ວ ກອບແລ້ວ. ໄອ້ແທ້ວ ມັນຈະໄດ້ໄອ້ແທ້ວ. ໂອ້ ເບິ່ງໂທເບິ່ງກັນເດີ. ຕື່ນຍັງ? ໂອ້ຍ ຍັງບໍ່ ເພິ່ນກໍຊ່ອຍຈັດງານເດ້. ເພິ່ນກໍຊ່ອຍ. ຕ້ອນຮັບຕະຫຼອດອາຈານ. ໂອ້ ໂດຍ ເດີນທາງປອດໄພ. ໃສ່ລະ ມີ FC ເນາະ ຝາກເງິນມາຂຶ້ນບ້ານໃໝ່ນຳ ມີແມ່ອຳພອນ 1000 ບາດ ພະອາຈານຈຳປາ ສິລິປຸນໂຍ 200 ບາດ ແລ້ວກໍມີຫຼວງຈາງຈາກຝັ່ງໄທເນາະ ຜູ້ປະສົງອອກນາມ 2000 ບາດ ລວມເປັນຢູ່ 3200 ບາດ 3200 ບາດເນາະ ເປັນຢູ່ 3200 ບາດເນາະ. ສ່ວນອ້າຍແທ້ວຝາກມາຊ່ວຍໃຫ້ແລ້ວ ຂອບໃຈຫຼາຍໆເດີ ທາງເພື່ອນໃໝ່ແມ່ພິຊາ ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານມີສຸຂະພາບແຂງແຮງເດີ ລ່ຳລວຍເງິນທອງ ຢູ່ດີມີແຮງ. ແລ້ວ ແລ້ວ ເອົາ ເອົາ ຈະໄດ້ຂອບມຸກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທີ່ຝາກເງິນມາຊ່ວຍເຫຼືອເນາະ ຫຼືວ່າມາຊ່ອຍຂຶ້ນເຮືອນໃໝ່ນີ້ ຂອບໃຈກ່ອນ ມື້ນີ້ເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ໂຊກໝານລ່ຳລວຍຕະຫຼອດໄປເດີ ສາ ທຸ. ກ່ອນອື່ນກໍຂອບໃຈຫຼວງຕາໜ່ວຍເນາະ ເພິ່ນຊ່ອຍມາ 16,000 ເນາະ ໃນອັນຈັດງານທັງຄ່າ ທັງໝົດນີ້ແມ່ນຫຼວງຕາໜ່ວຍເນາະພີ່ນ້ອງ ຢູ່ເບື້ອງຫຼັງ ຢູ່ເບື້ອງຫຼັງທຸກຢ່າງ. ຂອບໃຈຫຼາຍໆເດີຫຼວງຕາ ຂໍໃຫ້ຫຼວງຕາສຸຂະພາບແຂງແຮງ ຢູ່ນຳລູກນຳຫຼານໄປດົນ ກາບຂອບມຸກຂອບໃຈເນາະ ພະອາຈານທຸກທ່ານທີ່ໄດ້